ສະບາຍດີ ສະບາຍດີ. ມື້ນີ້ມາກິນເຂົ້າເຊົ້າກັບເບໂກ້ ກັບຂົ້ວໄຂ່ ທອດໄຂ່. ແລ້ວຊິມາເລົ່າປະຫວັດຊີວິດໜ້ອຍໜຶ່ງໃຫ້ຟັງພວກເຈົ້າ ວ່າຂ້ອຍແມ່ນໃຜ ເປັນມາຈັ່ງໃດເນາະ. ເອົາມານັ່ງຟັງນຳກັນເດີ. ມີຫຍັງກະເລົ່າສູ່ກັນຟັງເນາະພວກເຈົ້າ. ຂອບໃຈເດີທີ່ຕິດຕາມ ທຸກຄົນທີ່ຕິດຕາມ ແລ້ວກໍ subscribe ໃນຊ່ອງຂອງຂ້ອຍ. ຖ້າບໍ່ມີພວກເຈົ້າ ຂ້ອຍກະບໍ່ມີກຳລັງໃຈໄດ້ມາເຮັດໃຫ້ພວກເຈົ້າເບິ່ງເດ້. ກໍຂອບໃຈທີ່ເບິ່ງ ກົດໄລ ກົດໄລ ກົດເລີບໃຫ້ກໍໄດ້ເນາະ ບໍ່ໄດ້ເສຍເງິນດອກ. ຖ້າຢາກເສຍກໍມີແຕ່ເດືອນໜຶ່ງ ດອນໜຶ່ງເທົ່ານັ້ນແຫຼະ 99 ເຊັນ. ຖ້າຜູ້ໃດຢາກຊ່ວຍເຫຼືອເນາະ ເອົາ ອັນນັ້ນ ຟັງໄປເດີວ່າຊີວິດຂ້ອຍມັນເປັນຈັ່ງໃດ. ຊີວິດເກີດມາກໍບໍ່ໄດ້ຫຼູຫຼາ. ເປັນລູກຊາວໄຮ່ຊາວນາ. ຮຽນໜັງສືກໍຮອດແຕ່ຫ້ອງ ປ.2 ປ.3 ນະເນາະ ປ.3 ແລ້ວກໍໄດ້ອອກມາຊ່ອຍພໍ່ຊ່ອຍແມ່ລ້ຽງນ້ອງ. ຂ້ອຍກໍເປັນລູກຄົນທີສີ່ ເກີດວັນສຸກ. ຄົນທີສີ່ເກີດວັນສຸກ. ຖ້າເພິ່ນວ່າເກີດວັນສຸກສະໜຸກຫຼິ້ນສະໜຸກກິນ ແຕ່ນ້ອຍຂ້ອຍກໍບໍ່ໄດ້ສະໜຸກເດ້. ກໍຄືຊິແມ່ນບຸນວາສະໜາທີ່ໄດ້ມາອາເມລິກາ ແລ້ວກໍ ຕອນມາແລກກໍບໍ່ໄດ້ສະໜຸກ ກໍເຮັດ ໄປໂຮງຮຽນທຸກມື້ ຮຽນຈົນຈົບ high school ກໍບໍ່ໄດ້ຮຽນຂັ້ນສູງດອກ ກໍພໍຂຽນໄດ້ອ່ານອອກວ່າຊັ້ນຊະ ຄືແມ່ສອນຫັ້ນແຫຼະ. ພາສາລາວກໍຮຽນພໍຂຽນໄດ້ອ່ານອອກກໍພໍ. ມາອາເມລິກາ ມາຮຽນພາສາອັງກິດກໍພໍຂຽນໄດ້ອ່ານອອກ ກໍພໍ. ກໍເຮົາມາ ເຮົາບໍ່ມີພໍ່ບໍ່ມີແມ່ເນາະ ເຖິງຊິມີພໍ່ມີແມ່ ເຮົາກໍຕ້ອງໄດ້ດີ້ນລົນຫາຢູ່ຫາກິນ ຮ່ຳຮຽນເອົາຄວາມຮູ້ໃຫ້ເຈົ້າຂອງ. ແຕ່ສ່ວນຕົວຂ້ອຍແລ້ວ ຂ້ອຍບໍ່ເປັນຄົນທະເຍີທະຍານ ແຕ່ວ່າຢາກມີຊີວິດທີ່ດີ ຮຽນຮູ້ດ້ວຍຕົວເຈົ້າຂອງເອງ ແບບງຽບໆ. ຢາກໄດ້ຫຍັງກໍຄິດເອງ ແລ້ວກໍເຮັດເອງ ແບບຕ້ອງໄດ້ເຮັດເອງຫັ້ນນະ ອາໄສໃຜບໍ່ໄດ້. ແລ້ວເຮົາຊິໄປອາໄສເຂົາເຈົ້າໄດ້ຈັ່ງໃດລະເນາະ? ໃນຄວາມຢາກເຮັດ ຄວາມຢາກມີຂອງເຮົາ ເຮົາກໍຕ້ອງໄດ້ດີ້ນລົນເອງຂອງເຮົາເອງເນາະ. ກໍເວົ້າແລ້ວລວບລັບ ລວບລັບຕັດຕອນ ມາເຖິງອາຍຸປູນນີ້ວ່າຊັ້ນຊະ ກໍເລີຍຄ້າຍໆຄວາມຫວັງ ຄວາມຢາກໄດ້ທີ່ວ່າຕອນອາຍຸ 30 40 ຢາກມີແບບນີ້ ມັນກໍບໍ່ມີເນາະ ມັນກໍໃຊ້ເວລາ ຈົນວ່າມາເຖິງອາຍຸປູນນີ້ມັນຄ່ອຍໄດ້. ກໍເລີຍວ່າບໍ່ເປັນຫຍັງ ຍັງບໍ່ຊ້າ ກໍເລີຍວ່າ ກໍດີ ດີໃນ ຊີວິດທີ່ເຄີຍຜ່ານມາ ກໍບໍ່ເຄີຍເດືອດຮ້ອນຜູ້ໃດ ບໍ່ໄດ້ໄປເດືອດຮ້ອນຜູ້ໃດ ບໍ່ໄດ້ໃຫ້ຜູ້ໃດມາເດືອດຮ້ອນນຳ ວ່າຊັ້ນຊະ. ກໍທຳໂຕມາເປັນໂຕ ເປັນຄົນທີ່ດີຂອງພໍ່ແມ່ ເອື້ອຍອ້າຍນ້ອງ ຊ່ວຍເຫຼືອກັນມາຕະຫຼອດ. ອັນໃດຊ່ວຍໄດ້ເຮົາກໍຊ່ວຍ ອັນໃດເຮົາຊ່ວຍບໍ່ໄດ້ເຮົາກໍຊ່ວຍບໍ່ໄດ້ເນາະ. ກໍເລີຍວ່າຂອບໃຈຄຸນພໍ່ຄຸນແມ່ ຂອບໃຈເອື້ອຍອ້າຍທີ່ເອົາເຮົາມາ ເອົາເຮົາມາຢູ່ຕ່າງແດນ ໄດ້ມີອະນາຄົດທີ່ດີ. ເພາະວ່າຖ້າເຮົາຢູ່ເມືອງລາວ ເຮົາກໍບໍ່ຮູ້ວ່າເຮົາຊິດີໄດ້ສ່ຳໃດ ວ່າຊັ້ນຊະ. ເຮົາມານີ້ເຮົາກໍດີສ່ຳນີ້ລະ. ສະນັ້ນແຫຼະ ອັນນີ້ ຕອນນີ້ມີຄວາມສຸກຫຼາຍ ມີຄວາມສຸກຫຼາຍ. ຂໍຈົບພຽງເທົ່ານີ້ກ່ອນເດີ ແລ້ວມື້ໜ້າກໍຊິມາເວົ້ານຳ. ບາຍ.